ຕັກມາມ່າຄັບ. ມາມ່າບໍ່? ໂອ້ຍ ຕົ້ມໝີ່ບໍ່? ກິນຕົ້ມໝີ່ບໍ່? ຕົ້ມໝີ່ໄດ໋. ທີ່ໂທ້ ພີ່ນ້ອງເອີຍ. ຖ້າບອດໃຫຍ່ມາ. ໃຜນະມາ? ບອດໃຫຍ່. ລົດເບົາລີ ເບົາລີບໍ່? ແມ່ນບໍ່? ແມ່ນບໍ່ເບົາລີ? ຊິລົງຍັງ? ໂອ້ ຮ່ວມນຳໄດ້ບໍ່? ໄດ້ຢູ່. ໄດ້ເລີຍ. ຕ້ອງໄດ້ເສຍພາສີກ່ອນໃດ໋. ເສຍພາສີບໍ່? ແມ່ນ. ຂ້າມດ່ານນີ້ຕ້ອງໄດ້ເສຍພາສີ. ໂດຍ. ຕ້ອງໄດ້ເສຍຄ່າເຂົ້າກ່ອນບໍ່? ເຂົ້າປະຕູກ່ອນບໍ່? ຫວານ. ຍັງບໍ່ເບິດຫັ້ນແຫຼະ. ອໍ ເຈົ້າຄືແພງບໍ່? ຮະ? ບໍ່ ຍັງກິນບໍ່ເບິດ. ແພງແລ້ວ. ໂຄເລ ໂຄເລ. ປາໂທ້ ເຮັດຫຍັງເດ້ທາງໃນເນາະ ພີ່ນ້ອງເອີຍເນາະ. ໂອ້ ເອີຍ ທຳອະໄລເດ້? ປາໂທ້ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ. ກຳລັງໄດ້ທີ່ເດ້ພີ່ນ້ອງ. ທັກທາຍສະບາຍດີເດີພີ່ນ້ອງເອີຍ ສະບາຍດີ. ຊ່ວງຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ມື້ນີ້ກໍຢູ່ທີ່ບ້ານນ້ອງສາຍຟ້າຄືເກົ່າພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ. ໂດຍ. ເຮັດຫຍັງເນາະລຸງ? ສະບາຍດີ. ອໍ ໂຕ ຕັກມາມ່າຄັບ. ມາມ່າບໍ່? ໂອ້ຍ ຕົ້ມໝີ່ບໍ່? ກິນຕົ້ມໝີ່ບໍ່? ຕົ້ມໝີ່ໄດ໋. ທີ່ໂທ້ ພີ່ນ້ອງເອີຍ. ຖ້າບອດໃຫຍ່ມາ. ຖ້າບອດໃຫຍ່ມາ. ສະບາຍ. ເອົ້າ ລົດຜູ້ໃດຫັ້ນນະ? ລົດຜູ້ໃດຫັ້ນນະ ພີ່ນ້ອງເອີຍ? ໃສ ໃສ ໃສ? ຜູ້ ລົດໃຜຫັ້ນນະມາ? ລົດເບົາລີ ເບົາລີບໍ່? ແມ່ນບໍ່? ແມ່ນບໍ່ເບົາລີ? ຊິລົງຍັງ? ໂອ້ ໃຈເຢັນໆຕິ. ໂອ້ ພີ່ນ້ອງເອີຍ. ລູກພີ່ເຮົານີ້ຊິມີແຕ່ຊິລົງຢ່າງດຽວ. ໂອ້ ລົດເບົາລີແນ່ນອນພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ກະທາງນີ້ຮັບປະທານອາຫານກ່ອນພີ່ນ້ອງເອີຍ. ກິນແລງຕົ້ມໝີ່ວ່າຊັ້ນພີ່ນ້ອງເອີຍເນາະ. ຍ່າງຂ້າມນີ້ເດີ. ໂຕ ຄັກ. ປີ້ງໄກ່ອ້າຍເດ້ ເອົາມາແລ້ວ ເອົາມາ. ເອົ້າ ສະບາຍດີເດີ. ໂດຍ ຫາກະມາບໍ່? ໂດຍ ໂດຍ. ໂຕ ມາມືດມາຄ່ຳແທ້ເຈົ້າກະ. ຮ່ວມນຳໄດ້ບໍ່? ໄດ້ຢູ່. ໄດ້ເລີຍ. ຕ້ອງໄດ້ເສຍພາສີກ່ອນໃດ໋. ເສຍພາສີບໍ່? ແມ່ນ. ຂ້າມດ່ານນີ້ຕ້ອງໄດ້ເສຍພາສີ. ໂດຍ. ຕ້ອງໄດ້ເສຍຄ່າເຂົ້າກ່ອນບໍ່? ເຂົ້າປະຕູກ່ອນບໍ່? ແມ່ນແລ້ວ. ຕ້ອງໄດ້ເສຍແນວໜຶ່ງ. ເສຍຄ່າພາສີ. ໂອ້ຍ ຢອກລູກພີ່ກ່ອນໜ້ອຍ ພີ່ນ້ອງ ພີ່ນ້ອງ. ຄັກແລ້ວ. ຕົ້ມໝີ່ນະ. ບໍ່ເສຍໄດ້ເຮົາ. ມາໄດ້ກິນເຂົ້າເລີຍ. ໂດຍ. ນີ້ເຂົ້າໄປເລີຍ. ພາກັນຢູ່ພີ້ເລີຍເບິດເລີຍຕິ? ແມ່ນແລ້ວ. ດີແລ້ວ ດີ ໂອ້ ດີແລ້ວ ນ້ອງເພິ່ນຊິໄດ້ອົບອຸ່ນ. ໂດຍ. ເນາະ. ສະບາຍດີ. ໂດຍ ສະບາຍດີເດີ. ໂອ້ ບໍ່ໄດ້ນັດໝາຍກັນເນາະ. ໂດຍ. ມາແບບບໍ່ໄດ້ນັດບໍ່ໄດ້ໝາຍເລີຍ. ມາໂດຍບໍ່ໄດ້ນັດໝາຍ. ມາແບບລັບໆ. ໂດຍ ໂດຍ. ລັບໆ ວ່າຊັ້ນ. ທາງພຸ້ນກໍລັບແລ້ວ. ໂດຍ ສະບາຍດີ. ແສງໄຟເປັນແຮງແທ້ເນາະ ໂທລະສັບເພິ່ນນີ້. ໂຮມໄດ້ບໍ່? ເອົາບໍ່? ບັດລາວນ້ອຍເນາະ. ໂດຍ ໄດ້ຢູ່ ເຫັນແຈ້ງຢູ່ອ້າຍ. ໂອເຄ ໂອເຄ. ມາແລ້ວ ລັອກໄວ້ເລີຍບໍ່ຫະ? ມານັ່ງພີ້ຮະ ເບິ່ງ ພີ່ຈະມານັ່ງພີ້ ມານັ່ງນຳອ້າຍພີ້ ເພາະວ່າມັນຈັ່ງ ກ້ອງມັນຈັ່ງເຫັນ. ໂອເຄ. ໂດຍ. ໂອເຄ ພີ່ມານັ່ງພີ້. ກ້ອງຢູ່ນີ້ກະ. ພີ່ມານັ່ງພີ້. ໂອເຄ ນັ່ງລົງ ນັ່ງລົງ ນັ່ງລົງ. ກິນຕອນມືດຕອນຄ່ຳແລ້ວພີ່ນ້ອງເອີຍ. ເອົາ ຄັກເລີຍ ເຂົ້າໄປຊື້ມາຕົວນີ້. ໄດ້ແລ້ວ ໄດ້ແລ້ວ ກະຮ້ອນ ຮ້ອນຄືກັນເດ້. ຄົນລະຖ້ວຍ ຖ້ວຍໄປຖ້ວຍມັນເລີຍບໍ່ນີ້? ໂດຍ. ໃສ່ຂອງຟັງ. ເຄັມເກືອໄດ້ເບົາລີ. ຮະ? ຢາກເຄັມເກືອແດ່. ໂອ້ຍ ຫວານຢູ່ເດີ. ກິນໄດ້ຢູ່ບໍ່? ໃສ່ຫຼາຍໂພດເລີຍ. ເອີຍ ໄດ້. ເອົ້າ ຊີມຍາມໃດຄືວ່າຈາງໆ ຕື່ມເກືອຕະຫຼອດ. ບັດນີ້ມັນບອກວ່າຫວານນີ້ໄດ້. ຫວານບໍ່? ໂອ້. ເອົາ ມີຖ້ານ້ຳຕານ ເຂົ້າໄປ ມາເດີ ມາເດີ ໂດຍ ໂດຍ ເອົາໄດ້ ບໍ່ເກງໃຈແລ້ວເດ້ ລົງມືແລ້ວເດ້ ເຂົ້າເລີຍ ບ່າວນົງ ຫຍັບອີກ ຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້າບໍ່? ໂອເຄ ໂດຍ ມັນບໍ່ເຫັນ ມາຢູ່ຂ້າງພີ່ບໍ່? ສະບາຍດີເດີ ພຸ້ນເດີ ໄປພີ່ນ້ອງ ທາງອ້າຍເພິ່ນ ມາເດີ ມາເດີ ກິນເຂົ້າເດີ ຫຍັບອີກ ບ່າວນົງ ຫຍັບເຂົ້າ ຫຍັບເຂົ້າໂລດ ສະບາຍດີເດີ ມາເດີ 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 ເປັນຈັ່ງບຸນເລີຍມື້ນີ້ເນາະ ເອົາເບິ່ງ ນ້ຳ ເຮັດຕັ້ງທາງນີ້ບໍ່? ໄປ ໂອ້ຍ ຄັກຢູ່ ໃສ່ເຂົ້າມາ ໄປຖ້ວຍໃຜ ຈັກຖ້ວຍໃຜ ຖ້ວຍໃຜ ຖ້ວຍບໍ່ລີ ອັນນີ້ ມັນຫຼາຍເພິ່ນບໍ່ໂຕນີ້? ຄົບຢູ່ບໍ່? ຄົບຄົນຢູ່ບໍ່? ຄົບຢູ່ ສະບາຍດີເດີ ພໍ່ແມ່ພີ່ນ້ອງເນາະ ໂດຍ ຄືວ່າ ມີກະທຽມນຳ ຖ້ວຍເບິດ ຖ້ວຍເບິດ ຜູ້ດີ ວ່າຢາກແບ່ງໄກ່ນີ້ໄປໃຫ້ເຈົ້ານະ ອໍ ຍັງບໍ່ເຖິງ ອັນນີ້ ນີ້ໃສ່ນີ້ກໍໄດ້ ອັນນີ້ເອົາ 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 ຕໍ່ແຂນກໍໄດ້ ໂຍ່ ແມ່ນບໍ່? ແມ່ນ ເຮົາແຂນ ເຮົາບໍ່ຕໍ່ໄດ້ແຂນເຮົາ ຂໍໃຫ້ລູກພີ່ອີ່ມ ມື້ດີມື້ນີ້ເນາະ ໄດ້ມາພໍ້ກັນ ໂດຍ ໂອ້ຍ ມີແຮງເດ້ເນາະ ໄດ້ພົບໜ້ານ້ຳຕາ ເຂົ້າມາບໍ່ເຫັນເດ້ເຈົ້າ ເຂົ້າມາພີ່ ເຂົ້າມາ ເຂົ້າມາ ເຮັດຄືເຄີຍໃໝ່ ເຮັດຄືເຄີຍໃໝ່ນີ້ເນາະ ພິລຶກແທ້ ເຮັດຄືເຄີຍເກົ່າ ຄືເບົາລີກໍຄັກຢູ່ເນາະ ເຄີຍເກົ່າ ແມ່ນ ຫຼາຍໂພດເດ້ນີ້ ເອົາ ໃຫ້ລູກພີ່ເພິ່ນຊະ ໃຫ້ລູກພີ່ ພໍ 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 ຮະ ພໍ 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 ມັນຫຼາຍໂພດນະ ຕອນຍັງບໍ່ທັນກິນ ມາເດີພີ່ນ້ອງເດີ ພໍບໍ່ເຈົ້າ ໂດຍ ບໍ່ແກ້ວ ພໍແລ້ວ ໄວ ໄວ ຍັງບໍ່ເບິດຫັ້ນນະ ອໍ ເຈົ້າຄືແພງບໍ່? ຮະ ບໍ່ ຍັງກິນບໍ່ເບິດ ແພງແລ້ວ ເຂົ້າ ຫາກໍມາແຕ່ມຸກ ຂ້ອຍກໍໄດ້ມາແຕ່ມຸກມື້ຄືນນີ້ ໂດຍ ເປັນຈັ່ງໃດແມ່? ທີ່ເຫັນຫັ້ນແຫຼະ ເພິ່ນກໍໄຄແດ່ຢູ່ ໂອ້ ບໍ່ຕຽງຫັ້ນແຫຼະ ປ່ຽນກັນນະ ໂດຍ ສຳລັບບໍ່ໄດ້ມາ ມື້ອື່ນກໍຍັງໄດ້ໄປອີກ ເຫັນໄດ້ເບິ່ງໄປຢູ່ໃນຄລິບເນາະ ໂດຍ ຄືເຫັນຫັ້ນແຫຼະ ຄືວ່າແຫຼະ ເພິ່ນກໍມາພໍ້ທີຫຼັງເນາະ ແມ່ນ ແມ່ນ ແຕ່ວ່າກໍໄຄຂຶ້ນຫຼາຍຢູ່ ໄຄຂຶ້ນຫຼາຍຢູ່ ເບິ່ງແຕ່ລະມື້ຄິດຢາກໄປຢູ່ ຢາກໄປບໍ່? ແມ່ນ ຢາກໄປກໍໄປ ໂດຍ ຈະໄປບໍ່ມື້ອື່ນ? ຄັນໄປແລ້ວຊິໄປ ຄັກເບິ່ງ ເພາະວ່າຈະວ່າໄດ້ມາມື້ອື່ນບໍ່ ຫຼືວ່າຈັ່ງໃດນະ ໂດຍ ບໍ່ໄດ້ມາກໍຍັງຄ່ອຍໄດ້ຂ້າມໄປຢູ່ ຄືໄດ້ໄປຊ່ວງແລງບໍ່ ຫຼືຈັ່ງໃດນີ້ນະ ຂ້ອຍຢາກໂທໄປຫາເຈົ້າຢູ່ ແຕ່ວ່າມັນຢ້ານລົບກວນນະ ເວລາອັນນັ້ນ ສົ່ງໄປກໍໄດ້ ໂດຍ ສົ່ງຂໍ້ຄວາມໄປໄດ້ຢູ່ ໂທກໍຄັນວ່າງກໍຮັບຢູ່ ຄັນບໍ່ວ່າງກໍບໍ່ໄດ້ຮັບ ແຕ່ວ່າໃຫ້ຄັກກໍສົ່ງຂໍ້ຄວາມສຽງ ໂດຍ ສະດວກກວ່າ ວ່າງຍາມໃດກໍຕອບຍາມນັ້ນນະ ໂດຍ ງົວມາແຕ່ໃສຄືຫຼາຍແທ້ຫຳ? ບໍ່ຮູ້ລະ ໂອ້ຍ ເຫັນເຕັມຢູ່ໃນເດີ່ນນອກຫັ້ນ ເອົາມາຈັກໂຕເປັນຫຍັງວະ ເຜົາຢູ່ ໂອ້ ເຄື່ອງກໍຫຼາຍຢູ່ ໂຫດແທ້ວ່າແກ້ວນີ້ ເອົາມາເຜົາແລ້ວກໍເອົາມາເຮັດກິນ ຈະໄດ້ມື້ອື່ນຊິແໜງມາ ປົບມືເດີນີ້ ແລ້ວກໍໃຫ້ບ່າວນົງເອົາເມືອເຕັມ ໂອ້ ໄດ້ບໍ່? ແຊບຢູ່ໃດເນາະ ພາກັນລົງສະຫວັນເຈົ້າຕິ? ໂດຍ ໄປວຽກຢູ່ພຸ້ນບໍ່? ໄປເອົາປ້າຍລົດ ເອົາປ້າຍລົດ ແລ້ວກໍຟ້າວແລ່ນເມືອບ້ານ ພໍດີແມ່ເພິ່ນກໍມາຢ້ຽມແດ່ ເບິ່ງຊົງຄືຊິບໍ່ໄດ້ໄປເນາະ ຊິໄດ້ກັບເມືອບ້ານມື້ອື່ນ ຄັນບໍ່ທັນກະປ່ຽນແຜນເນາະ ປ່ຽນແຜນ ບອກເລີຍມາແຕ່ຊິໂນ ຄ່ຳມານອນຢູ່ອີກເດ້ ວ່າເພິ່ນຊິລົງສະຫວັນ ລົງໄປເອົາປ້າຍລົດ ແຕ່ວ່າແມ່ໃຈດີເພິ່ນມາຢາມຢູ່ບ້ານເພິ່ນຫັ້ນນະ ແຕ່ກະເບິ່ງກ່ອນເພິ່ນວ່າ ບາງເທື່ອກໍບໍ່ໄດ້ລົງ ຊິໂຄ້ງໄປສະຫວັນ ໄປຫາ 35 ໄປມັນໄກຢູ່ນະ ຊິໃຊ້ເວລາດົນອີກຢູ່ ໄກເຕີບນະ ແມ່ນເນາະ ເຮົາກາຍ 100 ປາຍເນາະ ຈາກທີ່ລົງໄປນະ ອໍ ແຕ່ເຊົ້າເລີຍຊັ້ນ ຕີ 4 30 ຫຼັກຕິ ແມ່ນບໍ່ ກວ່າເນາະ ສອງ ສາມ ແຕ່ເມືອງຊົນຫາສະຫວັນກໍ 60 ຫຼັກນີ້ ໂຄ້ງໄປພຸ້ນ 100 ປາຍພຸ້ນແຫຼະ ອດເຮືອນພໍດີນັອກລົດ. ລົດນັອກ ຊື້ກັນໃໝ່. ເຫັນແລ້ວລົດນັອກ ຄົນບໍ່ນັອກກໍດີແລ້ວ. ຄືວ່າເຫັນອັນນັ້ນລະບໍ່ ຊື້ລະບໍ່ທີ່ດິນ? ໂອ້ ໂດຍ ຮຽບຮ້ອຍແລ້ວເນາະ. ຊື້ທີ່ດິນ ໂດຍໆ ແຕ່ກໍເຊື່ອວ່າມັນບໍ່ງາມ ແຕ່ວ່າຖືກກໍເລີຍຈຳເປັນ. ເອົາ ເຮັດຈັ່ງໃດ? 20,000 ແຕ່ວ່າ 25,000 25,000 ພຸ້ນ. ໂອ້ ມີຫ້າອີກໃດ ມີຫ້າພ້ອມ. ເອົາ ລາວບອກມື້ນັ້ນເທົ່າໃດ ຄືບໍ່ຈື່ປານໃດ? 30,000. 30,000 ບໍ່ ລາວບອກມື້ນັ້ນ. 30,000. ເອີ 30,000. ຜູ້ແມ່ລູກອ່ອນເນາະ ບໍ່ແມ່ນແມ່ລູກອ່ອນ ແມ່ມານ ແມ່ມານ ບ້ານເຮົາ ແມ່ປຸງ ແມ່ປຸງ. 35,000 ເອີ 30,000 ເນາະ ໄດ້ແຄ່ 25,000 ຕໍ່ນຳກໍບໍ່ໄດ້. ເຈົ້າກໍຕໍ່ 1,000 ກີບ. ແກ້ວນະ ເອົາຜົມແກ້ວເດີ. ບໍ່ແລ້ວ ເກງໃຈ. ໃຫ້ເຈົ້າລົງກ່ອນ. ຍັງກິນເຂົ້າບໍ່ອີ່ມຢູ່. ຄືວ່າຢູ່ຂອງໄອ້ນ້ອງເພິ່ນໃດ ບໍ່ໄດ້ຢູ່ ຄິດວ່າຊຸມເຈົ້າຢູ່ນຳ. ຫາກໍມາເຊົ້ານີ້ ເລີຍວ່າໂທຫາບ່າວແກ້ວແດ່ ບ່າວແກ້ວວ່າງກໍເລີຍຂຶ້ນມາຫາເລີຍ. ຂ້ອຍກໍທຳອິດວ່າຊິໄປພຸ້ນແຫຼະ ພໍ່ເຖົ້າກັບຫຼານ ວ່າຊິຊື້ຂອງຢູ່ຂອງກິນໄປໃຫ້ເພິ່ນ ເພາະວ່າທາງແມ່ໃຈດີທາງຝັ່ງໄທໂອນເງິນມາໃຫ້ເດ້. ແລ້ວກະທາງພີ້ໂທມາຮອດແລ້ວໃດ ເອົາ ເປັນມາພີ້ກ່ອນ ໂຈະນະ ເປັນມື້ອື່ນ. ເອີ ບ້ານນັ້ນບໍ່? ແມ່ນ ໃຕ້ບໍ່? ໂດຍ. ຕ່າງຄົນຕ່າງມີພາລະກິດເນາະ. ແມ່ນ. ກິນເອົາໄປເອົາມາພັດແຊບແທ້. ໂອ້ຍ ເສົາເຂັມກັບບ້ານ. ປີນີ້ ຝີມືໃຜເນາະ? ເອົາລະ ຄືບ່າວແກ້ວນີ້ແຫຼະ ແຕ່ມັນເຂັມ. ເສົາເຂັມແລ້ວ ແຊບແລ້ວ. ແມ່ນ ໃສ່ນ້ຳຕານນຳ. ຕົ້ມໝີ່ບໍ່ເປັນ. ບໍ່ເປັນແນວນີ້ ມັນສຸກແລ້ວ. ເອົາເປັນມັນເຄັມ. ເຄັມບໍ່? ຫົວໜ້າເພິ່ນຕິແລ້ວ. ຂໍໂທດ ບໍ່ພາດເດ້ນີ້. ຂໍໂທດ. ມັນຖຽງກັບເພິ່ນພາດເດ້ ໃສ່ຄວາມເຜັດຢູ່. ເອົາເຜັດຢູ່ລະຕິ. ເກັບເຂົ້ານ້ຳບໍ່ທັນດອກ ບໍ່ໄດ້ເປີດ. ນ້ອງໃສ່ໝາກພິກຫ້າໜ່ວຍ. ແຊບ ແຊບແລ້ວ. ແຊບບໍ່? ຍ່ອງໃຫ້ແດ່. ແຊບແລ້ວນີ້ ດຽວຮອດມື. ແມ່ນຢູ່ວ່າ ເຮັດກະຕິເອົາຈັກ. ເພື່ອໃຫ້ອ້າຍຈະມາ. ບໍ່ ລໍລຸ້ນເດີ ນີ້ໆ ປາໂທ້ ນີ້ເນາະ ໃບຕອງ ມີທອງຄຳບໍ່ຈັກ. ເປີດສາກນະ ເປີດສາກ. ໂອ້ ຫໍ່ໃບຕອງບໍ່? ບໍ່ ມີສາກປືນ ຮອດຍ່າງກະຕີບ ສາລະພັດ. ໂອ້ ສາລະພັດ ຍັງວ່າລືມ. ນີ້ ພໍຫຼາຍໄດ໋ ໂອ້ຍ ຖ້າໄປຕໍ່ຢູ່ເດີ ສ່ຳຂີ້ເລັບມື ຍອມມື ແກ້ແລ້ວ ແກ້ແລ້ວ ກິນແລ້ວ ກິນ ກິນ ຊີມກ່ອນ. ຫຼາຍກວ່າບາງໝ່ອງຢູ່ ບາງໝ່ອງນ້ອຍໜ້ອຍ. ແມ່ນ ຢູ່ດົງເຫັນສ່ຳວ່າຄົງຊິຫາຍສ່ຳປຸງນີ້. ດົງເຫັນບໍ່? ມັນເປັນບາງຮ້ານຕິ. ເອີ ຫຼາຍຢູ່ເດ້. ເຮົາໄດ້ຫຼາຍຢູ່ ແກ້ວ ແກ້ວ. ສະແດງວ່າຂອງແທ້ແລ້ວເດ້ ດົງເຫັນແບບນີ້ນະ ເພິ່ນປັບໃໝ່ແລ້ວນີ້ ແຕ່ເກົ່ານີ້ນ້ອຍໜຶ່ງ. ເອີ ສົມລະ ສົ່ງເສີມລູກຄ້າ. ສົມ ປະສົມໝູ່ເນາະ ປະສົມ ສົມໝູ່ຕ້ອງໃຫ້ມັນສົມ ໃສ່ນ້ຳຕານຫຼາຍໆ ມັນຈັ່ງຫວານ. ມັນຫວານບໍ່? ດຽວກໍຊື້ນ້ຳຫວານມາກິນ. ຕ້ອງກິນສົ້ມກັນເດ້. ເຮົາກໍເປັນແບບຫວານແຫຼະ ເຮົາກິນນ້ຳຕານຫວານຫຼາຍເບິດ. ເອົາອີກບໍ່ ບ່າວນົງ? ທັນແລ້ວ. ໂອ້ ເຮົາກິນບໍ່ໝົດນີ້ ມັນຫຼາຍ. ກິນໃຫ້ເບິດ. ນ້ອງງູ. ມັນມີຕົວນີ້ເດ້ ຄັນບໍ່ມີຕົວນີ້ເບິດຢູ່ເບິ່ງ. ແມ່ນ. ບໍ່ເບິດເຮັດຈັ່ງໃດມື້ນີ້ກະ. ຕອນນັ້ນໃຫ້ປີ້ງກົບນີ້ນະ. ປີ້ງກົບຈີ່ກະປູຫວາ? ແມ່ນ ອັນນີ້ກະປຽບແລ້ວ. ເອົາ ຢ້ານບໍ່ລີບໍ່ມາເດ້. ເອົາໄວ້ເພິ່ນຕອນເຊົ້າຊະ. ເປັນຈັ່ງໃດ ຊ່ອງເຈົ້າບໍ່ແກ້ວ? ຫຶ? ຍັງຄືເກົ່າບໍ່? ຍັງຄືເກົ່າ. ມີແຕ່ຊ່ອງບ່າວບີ້ຫັ້ນແຫຼະ. ຊ່ອງບ່າວບີ້ນະ ຄືແມ່ນ. ໄປເບືອວັນແຫຼະ ເຮົາ ລາວໄປເຊໂນແລ້ວບັດ. ລະວັງຫັ້ນແຫຼະ ຢູທູບເຄັ່ງຫຼາຍດຽວນີ້. ໂດຍ. ແມ່ນເຄັ່ງຄັດຫຼາຍ ແຕ່ເຂົ້າເພງນີ້ຊື່ນີ້ບໍ່ມີບັນຫານະ. ມີແຕ່ຕິດແດງແລ້ວກໍລົບຖິ້ມແລ້ວກໍແລ້ວ. ດຽວນີ້ບໍ່ໃຫ້ລົງເລີຍວະ. ເຄັ່ງຄັດ. ຂອງບ່າວບີ້ຈັ່ງວ່າໄປຕິດແນວໃດເນາະ? ຕິດຢູ່ພີ້ແຫຼະລາວວ່າ. ແມ່ນບໍ່ກັບເພງ? ແມ່ນກ່ຽວກັບເພງບໍ່? ແມ່ນແນວອື່ນບໍ່? ເພິ່ນວ່າ ເປັນເດັກນ້ອຍ ມີບໍ່? ມີຊ່ອງ. ລາວວ່າຕອນມາເຮັດອັນນີ້ແຫຼະ ນີ້ ມາເຮັດຕາໜ່າງໃຫ້ນ້ອງສາຍຟ້າ ແລ້ວກະມີງານດອງເດ້ຢູ່ຂ້າງວັດນີ້. ເຂົາເປີດເພງແລ້ວມັນແຈ້ງ ທີ່ມັນບໍ່ມີໄມເດ້. ແລ້ວມັນຕິດ. ມັນຊິແຈ້ງມາດອກວ່າມັນຜິດກ່ຽວກັບຫຍັງກັບຫຍັງ. ແມ່ນ. ມັນຊິແຈ້ງຢູ່ໃນ ຖາມເພິ່ນວ່າ ຄືວ່າສາຍຟ້າຖືພ້າຫວາ? ເຮົາກໍຄິດວ່າໜ້າຈະປະມານວ່າສາຍຟ້າ ໄປຕັດໄມ້ບໍ່? ຟັນແບບນີ້. ມີສ່ວນໃດຕົວນັ້ນ. ແມ່ນ. ເຮົາຕົວນີ້ໄປຕັດໄມ້ຢູ່ ຈັບໄມ້ໄຜ່ຈັບລາວ. ມັນມີສ່ວນ ມີສ່ວນຫຼາຍ. ຕອນຍັງບໍ່ທັນລົງຄລິບ ຕອນໄປຕັດໄມ້ຈັບລາວ. ຄັນວ່າເພງນີ້ມັນໜ້າຈະບໍ່ໃຫ້ສ້າງລາຍໄດ້ຊື່ໆ. ແມ່ນແຫຼະ ສ່ວນຫຼາຍນະ. ແຕ່ເກົ່າແລ້ວ ຈັກແລ້ວດຽວມັນຊິປັບໃໝ່. ແມ່ນ. ອັນຕະລາຍຢູ່. ເຂົາກໍເຄີຍໄປຢູ່. ເຈົ້າຖືພ້າມື້ນັ້ນບໍ່? ຄລິບນັ້ນບໍ່? ເຮົານະໄປຕັດໄມ້ພຸ້ນແຫຼະ ລາວບອກໃຫ້ສຶກ. ນັ້ນແຫຼະ ນັ້ນແຫຼະ. ຍັງມີສ່ວນຕົວນັ້ນນຳຫຼາຍເຕີບໄດ໋. ເພາະວ່າຊ່ອງເບົາລີຕົວນັ້ນກະເດັກນ້ອຍຖືພ້າອີກແລ້ວ. ຂຸດປຽດເກາະ. ນ້ອງອາ ນ້ອງອາ ນ້ອງອາ. ນັ້ນກໍນັ້ນແຫຼະ. ລາວວ່າບອກໃຫ້ຊິດຊ່ອຍບຸນທະວີ ເຮົາກໍເລີຍຊິດຊ່ອຍ. ແບບນັ້ນເນາະ. ຕອນເຮັດນະ. ກິນ. AI ມັນເຮັດໜັງຈັບຢູ່. ຂະໜາດເດັກນ້ອຍໃສ່ຄ້ອນຊື່ໆ ມັນກໍຍັງວ່າອັນຕະລາຍ. ແມ່ນ. ເອົາແລ້ວ. ຢູທູບນີ້ເຄັ່ງກັບເດັກນ້ອຍເດ້ ຄ່ອນຂ້າງຫຼາຍເດ້. ຂີ່ລົດຈັກເດ້ມື້ນັ້ນ ເພິ່ນຈັບຟ້ອງເຮົາເດ້ ມາໄດ້ວ່າແດງຫຸ່ນຢູ່ ລົບຕິດນີ້ຢູ່. ໂອ້ຍ. ແຕ່ນັ້ນບໍ່ເຫັນໜ້າເນາະ. ແດງຫຸ່ນ. ໄດ້ຍິນແຕ່ສຽງ. ໄດ້ບອກເຂົາຈັບເອງ. ພໍດີວ່າ ເອົາ ຈັບກ້ອງໃຫ້ແດ່ວ່າຊັ້ນ ຂີ່ລົດວ່າຕິດແດງ. ຮະ? ເດ້ ເຈົ້າບອກໃຫ້ເຮົາຈັບເອງ. ໄດ້ລົບເລີຍ. ເຈົ້າຜິດເອງ ເຈົ້າຕ້ອງ ເຮົາບໍ່ໄດ້ຜິດນຳເຈົ້າ. ທາງນີ້ບໍ່ຮູ້ແລ້ວ. ບອກໃຫ້ຈັບ ເຮົາກໍຈັບ. ເປີດໄປນັ້ນເທື່ອນະ. ພັດໄຊກະໂດດນຳເພິ່ນເທື່ອໜຶ່ງເດ້. ຂຶ້ນມາຄາມຫວາ? ແມ່ນ ພັກງານຕອນນັ້ນເດ້. ເຈົ້າບອກເຈົ້າຢາກຫັ້ນນະກະ. ງ່າຍບໍ່? ເຈົ້າຢາກ ເຈົ້າບອກ. ບໍ່ກິນໄດ້ເຂົ້າ ທັງປີ້ງໄກ່ເພິ່ນນະ. ກິນຕັບກິນຢູ່. ແຕ່ວ່າເຈົ້າຢາກກິນມະຂາມ ເຮົາກໍເລີຍໄປເອົາໃຫ້. ເຮົານະບໍ່ຮູ້ ຈະໄປວິ ຈະໄປແບບໃສ່ສອງຄົນເນາະ. ກິນໄດ້ເລີຍ ເອົາລະ. ຂຶ້ນແລ້ວກະ ກຳລັງຊິເຄື່ອນທີ່ແລ້ວ ໃກ້ຊິໄດ້ອອກມາແລ້ວ ອອກມາແລ້ວ ອອກມາຈາກຫ້ອງ. ເບິດບໍ່? ເຈົ້າຂອງເຊບ ເຈົ້າຂອງເຮັດແລ້ວ ກິນຈົນເບິດເດີ. ນະ ເບິດເດີ ເຫັນບໍ່ ລູກພີ່ວ່າແຫຼະ. ໃຜເບິດບັດນີ້? ແຂ່ງກັນບໍ່? ບໍ່ໝົດບໍ່? ເອົາຈັ່ງໃດ? ແຂ່ງກັນບໍ່? ອັນນີ້ກິນເບິດກ່ອນ 10,000 ບໍ່? ກິນຄືຫວຽດກິນນັ້ນ. ບໍ່ ໃສ່ຫຍັງໃສ່ເລີຍນະ. ກິນຄືພາຍເຮືອນີ້. ໂດຍ ໂດຍ ດຽວກິນຢູ່ ແຕ່ວ່າກິນບໍ່ຫຼາຍ. ເຄັມ. ແຊບ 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 ແຊບ. ເຄັມ. ເຄັມບໍ່? ເຄັມຈົນຕາຍ. ບໍ່ ມີຍອງບໍ່ແກ້ວຈັກດີ ອັນເນາະ ມີ ມັນເຄັມ ພຸ້ນນະ. ເນາະ ແປ້ງນົວມັນບໍ່ ນ້ຳຕານມັນບໍ່ທົ່ວກັນ. ບໍ່? ເອີຍ ຂໍໂທດນະລູກພີ່. ເດັກນ້ອຍຕົວະບໍ່ເປັນ ເພິ່ນເວົ້າຢູ່ເດ້. ແມ່ນອີ່ຫຼີນະ. ເດັກນ້ອຍຕົວະບໍ່ເປັນ. ເດັກນ້ອຍຕົວະບໍ່ເປັນ. ເນາະ. ນັ້ນແຫຼະ ແຊບ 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 ແຊບ. ແຊບບໍ່? ມື້ໜ້າຕົ້ມໃໝ່ເດີ. ໂດຍ ໂດຍ ຕົ້ມໃໝ່ ກິນໃໝ່ ແຊບກວ່ານີ້ອີກ ແກ້ມືໃໝ່. ແກ້ມືເນາະ. ວັນນີ້ເອົາສ່ຳນີ້ກ່ອນ. ກິນຕັບບຳລຸງສະໝອງ. ແນ່ນອນ ກິນສະໝອງບຳລຸງສະໝອງ. ບໍ່ໄດ້ກິນຕັບ ກິນສະໝອງມັນພຸ້ນຈັ່ງ ບຳລຸງສະໝອງບໍ່? ເອີ. ໂອ້ ແນວນັ້ນເນາະ. ເຈົ້າຈັ່ງສະຫຼາດຫຼາຍ ກິນຕັບມັນກໍຕື່ມຕັບ. ໂອ້ ມີແນວເວົ້າເນາະ ກໍແຊບ. ເອົ້າ ກິນຕັບໄປຕື່ມສະໝອງ ມັນກໍໄປບໍ່ໄດ້ແຫຼະ. ມັນກໍຕ້ອງກິນສະໝອງ ຈັ່ງຕື່ມສະໝອງ. ສະບອ. ໂດຍ ເຈົ້ານີ້ກໍ ຂໍໂທດທ່ານບໍ່ ເວົ້າຜິດ. ທັນຢູ່ບໍ່? ອີ່ມແລ້ວພີ່ນ້ອງ. ນັ້ນບໍ່ໄດ້. ອີ່ມຄັກອີ່ມແນ່. ອີ່ມຄັກອີ່ມແນ່ ຍັງສອດຢູ່. ໂອ້ຍ ເອົ້າ ກໍຍັງແຊບຢູ່ເດ້. ໃຫ້ນ້ອງດຳເລີຍ. ອີ່ມຄັກອີ່ມແນ່ ຍັງສອດຕະຫຼອດຢູ່. ແມ່ນຢູ່ບໍ່? ໃຫ້ນ້ອງດຳບໍ່? ເບິ່ງໃນນ້ອງດຳທາງຫຼັງຖ້າຢູ່. ມື້ໃດຊິໄດ້ເສດຈາກມະນຸດນີ້? ເພິ່ນນັ່ງຕີນຖ້າເລີຍ. ມື້ອື່ນເດີ. ນີ້ເອົານີ້ໃຫ້ມາລຸ້ນ. ເອີ ເບົາລີກໍຊິນອນພີ້ບໍ່? ວ້າຍ ນອນໄດ໋ ໄປເມືອໄດ໋ ເມືອປັບໃໝ່ ວັນນີ້ໄດ້ປັບເບິດຄ່າທາງ. ຈັກເທື່ອລະເຈົ້ານອນ? ເຈົ້ານອນຈັກເທື່ອ? ຂ້ອຍເທື່ອໜຶ່ງ. ນອນເທື່ອໜຶ່ງແຫຼະ. ແມ່ນ. ເຈົ້າສອງເທື່ອບໍ່? ຫຼາຍເທື່ອ. ສາມສີ່ເທື່ອແຫຼະ. ເຮັດຄົວ. ເອີ ເຮັດເຮືອນໃຫ້ເບິດຫຼັງ ບໍ່ເຄີຍນອນເທື່ອເລີຍ. ໄອ້ບີນອນເທື່ອໜຶ່ງ ໄອ້ບີ ໄອ້ບີນອນເທື່ອໜຶ່ງ ໄອ້ບີ ນອນເທື່ອໜຶ່ງຕິ. ດີແລ້ວ ມີຄົນມານອນເປັນໝູ່. ບໍ່ແກ້ວ ມື້ນະ ບໍ່ແກ້ວກໍມານອນນຳຄືນໜຶ່ງ. ເຮົາກໍບອກວ່າໄດ້ຄືນໜຶ່ງ. ກິນແມ່ຮະ ອັນຫໍ່ສົ້ມຮະ. ກິນແລ້ວ. ເອົາແລ້ວ ບໍ່ຕ້ອງເກງໃຈເດ້ ເອົາສະບາຍ. ເກງໃຈລະບໍ່ອີ່ມ. ຕອນເກງໃຈ. ຕອນເກງໃຈບໍ່? ເພິ່ນວ່າເງິນເພິ່ນເຮຍ ຈັກໃຜເອົາ ເຈາະຮູເຂົາຄັກ ຍັງງົງນຳເພິ່ນຢູ່. ຢູ່ໃສ? ເອົ້າ ອີ່ໝູເພິ່ນນັ້ນເດ້. ເອີ ເຈາະ ນັ້ນ ເຈາະກົ້ນ ຈັກໃຜໄປເຈາະເອົາ ບໍ່ແມ່ນຕົວເອງເຮັດ ບໍ່ໄດ້ວ່າໝູ່ລັກບໍ່ຈັກດອກບໍ່? ບໍ່ໄດ້ ສ້າງກະແສບໍ່ຈັກ. ບໍ່ ຢ່າຕົວະອ້າຍເດ້. ເອີ ບໍ່ດີເດ້. ບໍ່ ເຮົາມີແຕ່ຢອດມັນນະ. ໃຜຊິໄປເຈາະ ແມວ ຢູ່ກັບອ້າຍສອງຄົນນັ້ນນະ. ແມ່ນ. ຖ້າກໍມາມື້ນີ້ໄດ້ນີ້. ອັນນັ້ນກໍບໍ່ໄດ້ວ່າໃຜ ແຕ່ວ່າເພິ່ນເລົ່າໃຫ້ຟັງເດ້. ເຫັນເພິ່ນເວົ້າຢູ່ໃນຊ່ອງເວົ້າອັນນັ້ນນະເນາະ ບ່າວພັດໄສ ບ່າວພັດໄສ. ເຂົາກໍບໍ່ ຜູ້ໃຫຍ່ບໍ່ເຈາະ? ໃຫຍ່ຢູ່. ເອົາມາເບິ່ງ ເຈົ້າເອົາໄວ້ເບິ່ງຢູ່ກິນນີ້ ອີແມ່ນເອົາຫຍັງເຈາະ ອັນນີ້ກໍຍັງງົງນຳເພິ່ນຢູ່. ເຮົາກໍບໍ່ ໄປເອົາມາເບິ່ງເບິ່ງດູ ຍັງບໍ່ທັນເຫັນໄດ້ນີ້. ຢູ່ນຳກັນເບິດມື້ມື້ນີ້. ສະແດງວ່າຖືກເຈາະແຕ່ດົນແລ້ວ. ເຈາະສາມສີ່ມື້ແລ້ວບໍ່? ວ່າຢູ່ເພິ່ນໄດ້ເງິນມາຝາກນຳເຈົ້າແດ່ ຝາກນຳເຈົ້າຢູ່. ໂອ້ຍ ແມ່ນ. ໂອ້ ມັນແຕກແລ້ວ ເຮົາເຮັດຫຼຸດມື ກໍບໍ່ເປັນແຕ່ ມັນຕົກແຕກເລີຍໄດ໋. ໄດ້ຢູ່. ແມ່ນເລີຍ. ໃສ 4,000 ກີບ. ກົ້ນມັນຜູ້ໃດຫັ້ນນີ້. ເອົາ ເອົາເລີຍ. ສະແດງວ່າປ້ອນໝູແຕ່ລະເທື່ອນີ້ບໍ່ໄດ້ຫຍັງ. ເຮົາກໍບໍ່ຮູ້ ເຮົາບໍ່ໄດ້ເບິ່ງ. ເງິນບໍ່ໄດ້ເຮຍບໍ່? ກະເຮຍ ເຮຍເນາະ ແຕ່ວ່າເພິ່ນບໍ່ຈື່ຢູ່ວ່າເງິນເທົ່າໃດຢູ່ໃນຫັ້ນນະ. ໂອ້ ເຮົາກໍຈອດ ເໝາະກັບການນີ້ແຫຼະ ນີ້ຫາປ້ອນເນາະ ແບບວ່າ ປ້ອນລົງພີ້ ບໍ່ໄຫຼອອກພີ້ເນາະ. ເອີ ມີເຫດຕຸເສີຍເນາະ. ພິລຶກເສີຍ. ນັ່ງນຳ ຕຸນຳກັນອີກ. ໝູ່ກຳລັງຕຸ້ຍ ເພິ່ນມີເລື່ອງນີ້ແຫຼະ. ກຳລັງຊິເປັນໝູໃຫຍ່ເລີຍ. ກົ້ນຮົ່ວ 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 ຮົ່ວແຫຼະ. ແຊບ. ສົງໄສເປັນມະເຮັງ ມັນລຸໝົດແລ້ວນີ້. ມະເຮັງ. ແມ່ນ ມະເຮັງເປື່ອຍ. ຊື້ໝູໃໝ່. ເອົາແຫຼະ ການເຈາະນີ້ກໍຄື ກໍນັ້ນແຫຼະ ຂ້ອຍວ່າໃຜມາເຈາະ. ໜູກັດບໍ່ຈັກ. ວ້າຍ ໜູ ຈະວ່າບໍ່ ແຕ່ຢ່າເວົ້າໜູເຕັມອັນນີ້. ໜູ ບໍ່ແມ່ນຕົວນີ້ບໍ່ຈັກ ຕົວໝູ. ໜູຫົວດຳ. ວ່າແຕ່ໝູເປັນມະເຮັງເລີຍ. ແຕ່ວ່າຮອດບໍ່ລ້ານຫຳ ບໍ່ຮອດຕິ? ບໍ່ຮອດ. ຮອດນະ? ບໍ່ຮອດ. ໂອ້ ນຶກວ່າຮອດ. ຈັກແສນເຈົ້າກະວ່າ? ບໍ່ຮູ້ເລີຍ. ຂ້ອຍຈື່ນະ ຂ້ອຍມາປ່ອນ 50 ພັນ. ຕອນນັ້ນເອົາເງິນໃຫ້. ແຕ່ດຽວນີ້ ແຕ່ເກົ່ານະໜັກກວ່ານີ້ໃດ໋. ສັ່ນນີ້ ສາລັນກໍມີເນາະ. ເພິ່ນກໍເອົາໄຟສາຍເດ້ ເບິ່ງເບິ່ງ. ໃຜຊື້ມາໃຫ້ໝູນີ້ນີ້? ອ້າຍບີ. ກໍຍັງມີເງິນຢູ່ເດ້. ພັນກີບນ້ອງ. ຍັງປະມານພັນ ພັນ ກໍເປັນພັນ ພັນໝູ. ມັນເອົາອອກບໍ່ໄດ້. ໂອ້ ບໍ່ ໃບພັນສອງໃບ ເດ້ ເຮົາເບິ່ງ ໃບ 20 ໃບ 10 ເດ້ ເຮົາປ່ອນຕອນນັ້ນເນາະ. ເຮົາ ມື້ນັ້ນເຮົາເຫັນຢູ່ແຕ່ອ້າຍບັດໄຊນະ ເຫັນແລ້ວມື້ໜຶ່ງນະ ແລະຕອນນັ້ນເຮົາເຮັດກັບອ້າຍບັດໄຊນະ ຍັງໜັກຢູ່. ສະເຫຼົ້າກໍຍັງມີສຽງຢູ່. ໂດຍ ຍັງໜັກຢູ່ມື້ນັ້ນ. ແຕ່ລະເທື່ອຂ້ອຍມາແລ້ວຂ້ອຍຈັບເດ້ ມັນເງິນນະເຕັມອັນນະ ເຫັນຢູ່. ບັດມື້ນີ້ເຮົາມາເບິ່ງ ເພິ່ນເຫັນແຕ່ 15 ພັນໜຶ່ງ. ລ່າສຸດນີ້ເຈົ້າເບິ່ງມື້ໃດນີ້? ເບິ່ງມື້ນີ້. ມື້ນີ້. ໂດຍ ມື້ນັ້ນເຮົາເຫັນຢູ່ມື້ນະ ເຫັນແລ້ວມັນຍັງໜັກຢູ່ມື້ນະ. ອ້າວ ປົກກະຕິເຈົ້າຢູ່ສອງຄົນນີ້ ເຈົ້າບໍ່ໄດ້ໄປໃສ ມື້ນີ້ຄືເຈາະໄດ້? ເຮົາກໍມັກໄປຢູ່ຕົ້ນຄໍໄດ໋. ຢູ່ຕົ້ນຄໍ. ຢູ່ຕົ້ນຄໍ ໄປຫຼິ້ນໂທລະສັບ. ຊິເປັນໃຜໄປໄດ້ ຢູ່ຂອງອ້າຍນ້ອງ. ໂອ້ ລ່າສຸດ ລ່າສຸດ ເບິ່ງມື້ນີ້. ໂອ້ໂຫ ມື້ນະເຮົາເຫັນຢູ່ ມັນໜັກຢູ່ມື້ນະ. ບໍ່ມີຫຼັກຖານບາດ. ບໍ່ມີຫຼັກຖານ. ບໍ່ ຖ້າຈັກກິນຂ້າວຕົ້ມໃຫ້ມັນ. ຕ້ອງໄປເອົາອັນ ຫາເບິ່ງມີດເດີ ປາຍແຫຼມແບບໃດ. ເຈົ້າຕ້ອງລົງທຶນໄປຊື້ອັນວົງຈອນປິດໂລດ ມາຕິດໃສ່. ເງິນມີຍັງບໍ່ມີ. ໂອ້ຍເນາະ ເປັນຊິຫຼາຍຢູ່ເດ້ ຕາມເບິ່ງເນາະ ເພາະວ່າ ບ່ອນເຈາະກໍແບບເໝາະເລີຍເນາະ. ແສນໜຶ່ງເຮົາປ່ອນຢູ່ໄອ້ບີ ເຈາະນີ້ກໍບໍ່ ແບບວ່າເຈາະແບບບໍ່ໃຫ້ຮູ້ນະ. ແມ່ນ ແມ່ນ ແບບວ່າໃຫ້ແບບວ່າໃຫ້ຢອດຄືເກົ່າ ແລ້ວຊິມາຄ່ອຍເລົາລອຍເອົານະ ເບິ່ງ. ແມ່ນ ເພາະວ່າຕັ້ງໄວ້ແບບນີ້ເນາະ. ແມ່ນ ຕັ້ງໄວ້ແບບນີ້ບໍ່ຈັກເດ້. ແມ່ນ ສະຫຼາດເຕີບເວີຍ ຜູ້ເຈາະ. ຜູ້ນ້ອງພັດຈັກໄດ້ປ້ອນ ເບິ່ງ ໂອ້ຍ ຍັງຄືເກົ່າເດ້ເນາະ. ດຽວກໍບໍ່ຮູ້ຈັກແລ້ວເນາະ ປ້ອນກັນ ພໍລະປຶ້ມ. ຄັນເຈາະແຖວນີ້ກໍໄດ້ເຫັນເນາະ ແຖວນີ້ນຳທາງຂ້າງ. ໂອ້ຍ ຢ່າແຫຼະ ໃສ່ດ້ວຍ ໃສ່ຜ້າ. ນີ້ແຫຼະ ບໍ່ປ້ອນຫຼາຍກວ່ານີ້ເນາະ. ເບິດແລ້ວນີ້. ວ່າຊິເປັນກະປຸກອອມສິນກໍມີເປັນຈ້ຳບາດນີ້. ໄປເອົາມາບັດນີ້ເປັນມະເຮັງ. ບັດນີ້ຊິເກັບຈັ່ງໃດເງິນ? ບໍ່ໄດ້ເກັບ ເລີຍ. ບໍ່ເກັບເລີຍ. ເກັບຫຼາຍກໍຢ່າ ອ້າຍວ່າອັນຕະລາຍ ເນາະ. ເຮຍຊື່ຊັ້ນ. ຂະໜາດອັນໂຕນີ້ເນາະ ຄັນປຸກໝູໂຕອັນນ່າເປັນຢາງແຮງສະບາຍ. ແມ່ນ ແຮງຊິຈີບ. ແມ່ນ ຊິເຈາະເອົາງ່າຍ. ເຈາະແບບເຈົ້າບໍ່ຮູ້ເລີຍນະ ປາດຈວດແບບນີ້ ແລ້ວກໍບໍ່ເຫັນຮອຍເລີຍໄດ໋. ເວລາເຂົາເອົາ ເຂົາກໍບີບລູກເຕົ້າໄປພຸ້ນ. ອັນນີ້ຍັງວ່າເຫັນຄືໂຕໜູ. ລະວັງເອົາແລ້ວບັດນີ້ ລະວັງ ອອກຈາກຫ້ອງ ລັອກຫ້ອງໄວ້. ກະແຈກະ ເສຍດາຍເນາະ ເພິ່ນອັນໄປຂຸດຂຸມເດ້ ຂຸມລະຂົວ ແລ້ວກໍໄປຮັບຈ້າງ ແລ້ວກໍມາປ້ອນ. ປ້ອນແລ້ວບໍ່ມື້ນັ້ນກະ? ຍັງ. ຍັງບໍ່? ບໍ່ໄດ້ປ້ອນເລີຍ ມີແຕ່ເຮົາປ້ອນແຕ່ດົນແລ້ວ. ບໍ່ຫຳ ເຈົ້າເຫັນມື້ໃດນະ ຖືກອັນນະເຈາະນີ້? ດົນເຕີບແລ້ວ ເຫັນແຕ່ໃສ່ເຮົາກໍຫຼາຍມື້ເຕີບແລ້ວ. ແຕ່ມື້ເຮັດເຮືອນຄົວພຸ້ນ ຊິວ່າເຫັນ ແລະຍັງໜັກຢູ່. ໂດຍ ໂດຍ ຍັງມີຫຼາຍຢູ່ເງິນນະ ຍັງມີ. ເຫັນບໍ່? ມາມື້ນີ້ໄປບໍ່ເຫັນ. ແຕ່ວ່າມື້ນີ້ຊິໄປປ້ອນໃຊ່ແຫຼະ ບໍ່ເຫັນເລີຍ ເບົາວ່ອງເລີຍ. ຫາຍໃຈຟືດ. ໂດນ ມັນ ໂດຍ ພີ່ນ້ອງເນາະ ເອົ້າ ຫາໃໝ່ ມີຫຍັງຫຼາຍເດີພີ່ນ້ອງເດີ. ໂດຍ ຊິເມືອແລ້ວບໍ່? ບໍ່ໃຫ້ເມືອໃດ ໃຫ້ເມືອ ໃຫ້ນອນກ່ອນ ເມືອນຳກັນ ເຮັດຈັ່ງໃດລະ ເຈົ້າກໍໄດ້ ກະເບິ່ງ ບໍ່ໄດ້ ບໍ່ໄດ້ ບໍ່ ຂ້ອຍໃກ້ໆນີ້ໃດ ບໍ່ໄດ້ເດ້ ຄັນເມືອຕ້ອງເສຍຄ່າພາສີ ເອົາບໍ່? ເວົ້ານຳກັນແຕ່ວ່າຊິນອນ ບໍ່ ຢ້ານມື້ອື່ນມັນມີວຽກເດ້ ຢ້ານເມືອບໍ່ທັນ ມື້ອື່ນຕ້ອງເສຍຄ່າພາສີ ໄປນອນເປັນໝູ່ພໍ່ນ້ອງນ້ອຍຊະໄປ ນອນຜູ້ດຽວນະ ຢູ່ໃສ? ຢູ່ເຮືອນໃໝ່ລາວຫັ້ນແຫຼະ ບໍ່ໄດ້ ຢ້ານ ອ້າວ ລາວນອນຜູ້ດຽວລາວ ລາວຍັງມີເປົ້າໝາຍຊ້ຳ ເພິ່ນວ່າ ຮະ? ຢ້ານລາວຊັກ ຈັ່ງຊັ້ນຫັ້ນນາ ໄປຊະ ໄປປະ ໂດຍ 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 ໄປ ກັບປະກ່ອນ ໂດຍ ເດີນທາງປອດໄພ ໂດຍ ໂດຍ ຈຸດບໍລິຕ້ອງເສຍຄ່າພາສີກ່ອນ ຄັນໄດ້ເມືອເດ້ ພາສີຫຍັງອີກບັດນີ້ ພາສີ ບໍ່ມີຫຍັງແລ້ວບັດນີ້ ເສຍຄ່າພາສີຂຶ້ນກໍໄດ້ເຮືອນ ເສຍຄ່າພາສີຂຶ້ນຫົວຄັນໄດ ງົວຫຼາຍຈັບປິ່ນໂລດ ມື້ໜ້າມາຢາມໃໝ່ເດີ ມື້ອື່ນມາໃໝ່ເດີ ໂດຍ ເອົາ ພີ່ນ້ອງເອີຍເນາະ ຊ່ວງນີ້ກະອຳລາພາຈາກແລ້ວ ພີ່ນ້ອງເອີຍເນາະ ຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ ໂຊກໝານ ລ່ຳລວຍ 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 ໂດຍ ບາຍບາຍ.